ສະບາຍດີນ້ອງໆນະ, ມື້ນີ້ອາຈານຈະມາແນະນຳວິທີການເຂົ້າຮຽນອອນລາຍນະ, ຮຽນຕິວເຂັ້ມອອນລາຍ. ໃນນີ້ຮຽນອອນລາຍຜ່ານ Google Meet ນະ. ໂອເຄ ໃນນີ້ທີ່ແນະນຳໃຫ້ດາວໂຫຼດກໍຄືມີຢູ່ສອງແອັບນະ. ອັນທີໜຶ່ງກໍຄື Google Meet ຕົວນີ້ເຮົາຈະໃຊ້ເຂົ້າຮຽນອອນລາຍແບບສົນທະນາສົດນະ ກັບຄູອາຈານສອນ. ສ່ວນແອັບຕົວນີ້ແມ່ນເອົາໄວ້ດາວໂຫຼດບົດຕິວເຂັ້ມ ຫຼືວ່າບົດຄົ້ນຄວ້ານະ ຕົວນີ້ນະ. ໂອເຄ ໃນນີ້ຈະມາແນະນຳເລື່ອງການເຂົ້າຮຽນເນາະ. ກ່ອນອື່ນໃຫ້ນ້ອງໆດາວໂຫຼດ ຫຼືວ່າຕິດຕັ້ງແອັບ Google Meet ຕົວນີ້ກ່ອນເນາະ. ຖ້າຕິດຕັ້ງແລ້ວ ໃຫ້ເຂົ້າໄປ ເອີ້ນວ່າລັອກອິນໄວ້ເນາະ, ເຂົ້າລະບົບຂອງໄວ້. ເບິ່ງເດີ ຢູ່ໃນນີ້ເນາະ ເຮົາຊິໃຊ້ບັນຊີໃດ. ຕົວຢ່າງເລືອກແລ້ວເນາະ, ເລືອກບັນຊີນີ້. ໂອເຄ ເຮົາລັອກອິນໄວ້ແລ້ວ. ໃນເວລາຮຽນຈະມີຄູອາຈານເພິ່ນສົ່ງລິງໃຫ້ເນາະ, ສົ່ງລິງໃຫ້ຢູ່ໃນກຸ່ມ WhatsApp. ເຮົາກໍເຂົ້າໄປທີ່ WhatsApp ເນາະ, ເຂົ້າໄປ WhatsApp. ໂອເຄ ໃນນີ້ຈະມີລິງນະ, ມີລິງທີ່ສົ່ງໃຫ້ເນາະ, ມີລິງສົ່ງໃຫ້ ເຮັດທາງ Google Meet. ເຮົາກໍກົດເຂົ້າລິງນີ້ເນາະ, ກົດເຂົ້າລິງນີ້. ໂອເຄ ເລືອກບັນຊີທີ່ຈະເຂົ້າຮຽນເນາະ, ເຮົາເລືອກແລ້ວ ເລືອກບັນຊີນີ້ເຂົ້າຮຽນ. ໂອເຄ ມັນຈະມາຮອດໜ້າເນາະ, ມາຮອດນີ້ແລ້ວ ໃຫ້ເຮົາກົດປິດກ້ອງເນາະ, ຈະປິດກໍໄດ້ ບໍ່ປິດກໍໄດ້ເດີ. ແລ້ວປິດໄມເນາະ ເພື່ອບໍ່ເປັນການລົບກວນນະ, ເຮົາຄວນປິດກ່ອນເນາະ, ປິດກ້ອງ ປິດກ້ອງນີ້ ປິດໄມນີ້ເນາະ, ປິດໄມ ແລ້ວມາກົດ Ask to Join ຕົວນີ້ເນາະ, ກົດໃສ່ Ask to Join ເຮົາກໍກົດເຂົ້າໄປຮ່ວມຮຽນ. ໂອເຄ ຫຼັງຈາກນັ້ນເຮົາກໍຈະເຂົ້າມາຮຽນໄດ້ເນາະ. ໂອເຄ ສ່ຳນີ້ຖືວ່າເຂົ້າຮຽນໄດ້ແລ້ວເນາະ, ກໍຈະເຫັນອາຈານເພິ່ນສອນຢູ່ເນາະ, ກໍຈະມີຕັ້ງກ້ອງຢູ່ ເຫັນກະດານ ເຫັນຄູອາຈານເນາະ. ອັນນີ້ເປັນການທົດລອງຊື່ໆ, ຖ້າເຂົ້າມາຮອດຂັ້ນນີ້ແລ້ວ ຖືວ່າເຂົ້າຮຽນໄດ້ແລ້ວເນາະ. ໃນນີ້ຖ້າເຮົາຢາກຖາມ ເຮົາກໍກົດໃສ່ໄມຕົວນີ້ເນາະ, ກົດໃສ່ໄມນີ້ກໍຖາມເພິ່ນ. ເນາະ ຖ້າເຮົາຢາກເປີດກ້ອງ ເຮົາກໍເປີດກ້ອງປົກກະຕິຄືເກົ່າຕົວນີ້ເດີ. ຖ້າເຮົາຢາກຖາມເນາະ, ຖ້າຢາກຖາມ ເຮົາກໍກົດໃສ່ຍົກມືນີ້ໄດ້ເນາະ, ຫຼືເຮົາຢາກຂຽນເນາະ, ຢາກຂຽນຂໍ້ຄວາມລົງເຊັ່ນນີ້ ເຮົາກໍກົດໃສ່ In-Call Message ຕົວນີ້ ແລ້ວກໍພິມໃສ່ ຕົວຢ່າງວ່າ ອາຈານ ຍ້າຍກ້ອງໃຫ້ແດ່ ອາຈານເນາະ. ໂອເຄ ທັກທາຍສະບາຍດີແບບນີ້ ກໍຈະເຫັນເນາະ. ແລ້ວເຮົາກໍກົດປິດ. ອັນນີ້ມັນເຂົ້າຜ່ານມືຖືເດີ, ເຂົ້າຢູ່ຄອມກໍໄດ້ເຊັ່ນດຽວກັນເນາະ. ໃນນີ້ນີ້ ອັນນີ້ແມ່ນວິທີເຂົ້າຮຽນເນາະ, ກໍຈະເຫັນແບບນີ້. ກໍໃຫ້ນ້ອງໆກຽມສາຍສາກແດ່ເນາະ, ກຽມສາຍສາກໄວ້ແດ່, ກຽມປຶ້ມກຽມຫຍັງໄວ້ຈົດຫັ້ນລະ, ມີຫຍັງບໍ່ເຂົ້າໃຈກໍຖາມເພິ່ນເນາະ. ອັນນີ້ກໍເພື່ອຄວາມສະດວກສະບາຍ, ຮຽນອອນລາຍເນາະ, ຜ່ານ Google Meet ເຮົາຢາກຖາມກໍຖາມໄດ້ເນາະ. ກະກຽມບ່ອນນັ່ງຮຽນຢູ່ບ້ານ ຫຼືວ່າສະຖານທີ່ຮຽນເນາະ. ໃນນີ້ຢາກຮຽນນຳກັນສອງສາມຄົນກໍໄດ້ເນາະ, ກໍມານັ່ງຮຽນນຳກັນໄດ້ເດີ. ຖ້າຜູ້ໃດເຂົ້າຮຽນອອນລາຍ ອັນນີ້ກໍຈະຄຸ້ມຄ່າສຸດເນາະ. ໂອເຄ ອາຈານແນະນຳຄືແນວນີ້ເດີເນາະ ເລື່ອງການນຳໃຊ້. ຫຼັງຈາກທີ່ເຮົາໃຊ້ແລ້ວເນາະ, ເລີກຮຽນແລ້ວກໍກົດປຸ່ມວາງ ເຊັ່ນດຽວກັນກັບຄືເຮົາໂທຫັ້ນລະເນາະ. ໂອເຄ ກົດປຸ່ມວາງ. ໂອເຄ ເທົ່ານີ້ເນາະ, ຕົວນີ້ກໍໃຫ້ກໍໄດ້ ບໍ່ໃຫ້ກໍໄດ້ເນາະ, ຕົວໃຫ້ດາວ. ໂອເຄ ມີເທົ່ານີ້ເດີນ້ອງໆ.